ອັບເດດການຊ່ວຍເຫຼືອອີກສອງຊີວິດທີ່ຕິດພາຍໃນຖ້ຳ ສປປ ລາວເຮົາ ພີ່ນ້ອງເອີຍເນາະ. ທາງເຈົ້າໜ້າທີ່ທີມກູ້ໄພເພິ່ນກະໄດ້ເຮັດເຕັມທີ່ແລ້ວພີ່ນ້ອງ ແຕ່ກະຊ່ວຍເຫຼືອບໍ່ໄດ້ພີ່ນ້ອງເອີຍເນາະ ເນື່ອງຈາກວ່າຝົນຕົກມາຕະຫຼອດເວລາ. ອີກຢ່າງໜຶ່ງ ຊ່ວງນີ້ກະເປັນຊ່ວງທີ່ໜ້າຝົນເດີພີ່ນ້ອງເດີ ແລະເຮັດໃຫ້ທາງທີມໜ່ວຍກູ້ໄພເພິ່ນກະເຮັດພາລະກິດນີ້ຫຍຸ້ງຍາກພີ່ນ້ອງເນາະ ຊິເຂົ້າໄປຫາກະເຂົ້າບໍ່ໄດ້ພີ່ນ້ອງ ເນື່ອງຈາກວ່າປາກຖ້ຳມັນຄັບແຄບ ປາກຖ້ຳມັນນ້ອຍພີ່ນ້ອງເອີຍເນາະ. ອັບເດດລ່າສຸດທຸກຄົນ ທາງທີມໜ່ວຍກູ້ໄພເພິ່ນກະຊິໄດ້ເດີນທາງກັບສູ່ບ້ານເກີດເມືອງນອນ ກັບສູ່ປະເທດໄທເນາະພີ່ນ້ອງເນາະ ພ້ອມດ້ວຍນັກດຳນ້ຳຈາກປະເທດຟິນແລນທຸກຄົນເລີຍເນາະ. ເພິ່ນກະຊິໄດ້ເດີນທາງກັບບ້ານໃນມື້ນີ້ພີ່ນ້ອງເອີຍເນາະ ແລະໃນເວລານີ້ຕອນນີ້ແຫຼະທຸກຄົນເລີຍເນາະ. ກະຂໍໃຫ້ອ້າຍໆເຫຼົ່າຮີໂຣທັງຫຼາຍເດີນທາງປອດໄພໝົດສູ່ຄູ່ສູ່ຄົນເດີ ຮອດບ້ານຮອດເຮືອນຮອດຊານ ຄຸນພະຄຸ້ມຄອງເນາະພີ່ນ້ອງເນາະ. ແລະພາບນີ້ພີ່ນ້ອງ ບ່າວບອມເຫັນແລ້ວ ບ່າວບອມກະເຖິງຂັ້ນແບບວ່າສົງສານເນາະພີ່ນ້ອງເນາະ ສົງສານຜູ້ທີ່ມີລູກນ້ອຍພີ່ນ້ອງ ເຫັນບໍ່ທຸກຄົນ ຢືນລໍຜົວດ້ວຍມີຄວາມຫວັງທຸກຄົນ ຫວັງວ່າທາງທີມກູ້ໄພ ຫຼືວ່າທີມອາສາທຸກຄົນຈະຊ່ວຍເຫຼືອໄດ້ພີ່ນ້ອງ ຈະຊ່ອຍອອກມາໄດ້ພີ່ນ້ອງເອີຍເນາະ. ລໍ ເຫັນແລ້ວກະນ້ຳຕາຊິໄຫຼນຳພີ່ນ້ອງເອີຍເນາະ ສົງສານເພິ່ນແຮງທຸກຄົນເນາະ ດ້ວຍຄວາມທຸກຍາກລຳບາກພີ່ນ້ອງເອີຍເນາະ. ຂາດເສົາຫຼັກໄປແລ້ວກະສ່ຳວ່າຂາດອີ່ຫຍັງໄປແຫຼະພີ່ນ້ອງເອີຍເນາະ ຂາດຜົວເນາະພີ່ນ້ອງເນາະ ຜູ້ທີ່ວ່າຫາເງິນຫາຄຳມາລ້ຽງຄອບຄົວ ແລະລູກກະຍັງນ້ອຍເນາະພີ່ນ້ອງເນາະ ຍັງກິນນອກກິນນົມຢູ່ ຍັງບໍ່ຮູ້ຈັກຄວາມພີ່ນ້ອງ ຕ້ອງມາກຳພ້າພໍ່ຕັ້ງແຕ່ນ້ອຍພີ່ນ້ອງເອີຍເນາະ. ເຫັນແລ້ວກະສົງສານ ຂໍໃຫ້ເອື້ອຍເພິ່ນສູ້ໆເດີ ເປັນກຳລັງໃຈໃຫ້ທຸກຄົນເລີຍເນາະ ແລະກະຂໍໃຫ້ຄົນທີ່ຍັງຢູ່ຊ່ວຍເຫຼືອ ຫຼືວ່າຄົ້ນຫາຕໍ່ ກະຂໍໃຫ້ພົບຢ່າງໄວເນາະພີ່ນ້ອງເນາະ. ເຖິງແມ້ວ່າຊິພົບມາແບບສະພາບໃດກໍຕາມພີ່ນ້ອງເນາະ ແຕ່ຂໍໃຫ້ຊ່ວຍເຫຼືອທັງສອງຊີວິດນັ້ນອອກມາໄດ້ເນາະພີ່ນ້ອງ ອອກມາຈາກຖ້ຳໃຫ້ໄດ້ທຸກຄົນເລີຍເນາະ. ນີ້ກະຜ່ານເວລາມາກະປະມານ 10 ກວ່າມື້ແລ້ວພີ່ນ້ອງ ບໍ່ຮູ້ວ່າເພິ່ນຫັ້ນຍັງມີຊີວິດຢູ່ບໍ່ ຫຼືວ່າບໍ່ມີແລ້ວກະບໍ່ຮູ້ເນາະພີ່ນ້ອງເນາະ. ຄົນເຮົາທຸກຄົນເລີຍເນາະ ມັນຂາດສານອາຫານເນາະພີ່ນ້ອງເນາະ ແລະຢູ່ພາຍໃນຖ້ຳມັນກະໜາວແມ່ນບໍ່ທຸກຄົນ ມັນກະອາດຈະຕາມທີ່ເຮົາຄິດນັ້ນແຫຼະພີ່ນ້ອງເອີຍເນາະ. ຖ້າລອດຊີວິດ ຫຼືວ່າມີປາຕິຫານເກີດຂຶ້ນ ກະຖືວ່າບໍ່ທຳມະດາທຸກຄົນເລີຍເນາະ. ກະຂໍໃຫ້ເອື້ອຍເພິ່ນສູ້ໆ ແລະກະຂໍໃຫ້ທາງທີມກູ້ໄພເພິ່ນເດີນທາງປອດໄພກັບບ້ານເກີດເມືອງນອນຢ່າງປອດໄພທຸກຄົນເລີຍເນາະ ພ້ອມດ້ວຍນັກດຳນ້ຳ.